ວັດດີລູກຄ້າ ມື້ນີ້ມາຣີວິວໂຕ K2 ໃຫ້ເບິ່ງ ດູຄ່າວໆ ໂຕນີ້ຍັງບໍ່ໄດ້ປະກອບ ເຄື່ອງມາຈາກໂຮງງານນະ. ມີແຕ່ໂຕວາວປັບໃນນະ ໂຕປັບນອກບໍ່ມີອັນນີ້. ກໍກ້ອງເປັນກ້ອງ Discovery ຕາມນີ້ນະ. ກໍກ້ອງຊູມແມ່ນໂຕກາງ ກ້ອງຊູມ ແຖມລູກໃຫ້ກັບໜຶ່ງ 300 ໄປ. ໂກໂມ ແລ້ວກໍໂອລິງກ້ອງຊູມເນາະ. ອັນນີ້ໂຕສ້ອມ ແລ້ວກໍໂຕອັບວາວ ແລ້ວກໍເຈກ້ອງຊູມ ກໍໂຕໃສ່ກ້ອງເນາະ ໃສ່ໃຫ້ມັນແຈ້ງ ຕາມນີ້ນະ. ໂຕ K2 ນີ້ມັນມີແຕ່ໂຕອັນ ໂຕປຸ່ມສີແດງທີ່ມັນມີ ມີແຕ່ໂຕສີເຫຼືອງ ແລ້ວກໍໂຕສີຂາວເນາະ. ໂຕປຸ່ມສີແດງສັ່ງບໍ່ໄດ້ນະ. ລູກຄ້າໃດທີ່ສົນໃຈກໍຕິດຕໍ່ໄດ້ ເຄື່ອງມີພ້ອມສົ່ງຕະຫຼອດ. ເຄື່ອງງາມຕາມນີ້ ກຽມຈັດສົ່ງລູກຄ້າ ສ່ວນນີ້ເປັນ K2 ກໍໂຕນີ້ຄືກັນ ໂຕນີ້ K2 ນະ ກຽມຈັດສົ່ງລູກຄ້າ. ອັນນີ້ມີແຕ່ໂຕອັນປຸ່ມສີເຫຼືອງ ສີເຫຼືອງ ສອງກະບອກ ຍັງບໍ່ໄດ້ປະກອບເລີຍ. ລູກກໍໄດ້ຄືກັນນະ ລູກນີ້ ຕົງກັບເຫຼືອງນີ້ກັບ 180,000. ຕາມນີ້ເລີຍ ມາຣີວິວຄ່າວໆກ່ອນ. ໂຕນີ້ສາຍຢາງບໍ່ໄດ້ແກະເນາະ. ເກັບສຽງເປັນ ເກັບສຽງເປັນຂອງ FX ເນາະ ໂຕສີດຳເນຍ. ໂຕນີ້ເກັບສຽງຢູ່. ໂຕນີ້ລາຄາແມ່ນ 7,500,000 ໄດ້ຄົບຊຸດ ໄດ້ຕາມນີ້ເລີຍ. 7,500,000 ໄດ້ຄົບຊຸດເລີຍນະ ຕາມນີ້. ໃຫ້ທາງຊຸດສ້ອມຫຍັງ ແຖມລູກກັບໜຶ່ງເນາະ ກ້ອງ ກໍຖ່າຍໃຫ້ເປັນແບບນີ້. ເອົາກ້ອງຊູມໄປຖ່າຍໃນໂຕກາງ. ອັນນີ້ແມ່ນໂຕຂາເປັນຊ້າງ ກາຊ້າງ ບໍ່ມີໂຕກາຜີເສື້ອ ຕາມນີ້ນະ ລາຄາ 7,500,000.